ະຊວງສາທາລະນະສຸກ ຕາງໜ້າໂດຍພະແນກສາທາລະນະສຸກແຂວງຜົ້ງສາລີ ແລະ ອົງການແຄນານາຊາດປະຈຳ ສປປ ລາວ ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈ MOU ເພື່ອຈັດຕັ້ງປະຕິບັດໂຄງການໃໝ່ ໂຄງການສ້າງຄວາມເຂັ້ມແຂງໃນການເຂົ້າເຖິງນ້ຳສະອາດເພື່ອຄວາມທົນທານຕໍ່ການປ່ຽນແປງດິນຟ້າອາກາດຢູ່ແຂວງຜົ້ງສາລີ, ສະໜັບສະໜູນໂດຍມູນນິທິບອດສະຕິບເວີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 24 ມິຖຸນາ 2025 ທີ່ຫ້ອງປະຊຸມຊັ້ນ 5 ໂຮງແຮມມິດຕະພາບເມືອງບຸນເໜືອ ແຂວງຜົ້ງສາລີ, ໃຫ້ກຽດເປັນປະທານຂອງທ່ານ ຄຳເຫຼັກ ຈະອີສານ ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານນາງ ແກ້ວອຳພອນ ສຸວັນນະພູມ ຜູ້ອຳນວຍການ ອົງການແຄນານາຊາດປະຈຳ ສປປ ລາວ, ທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານຕາງໜ້າຈາກກະຊວງການຕ່າງປະເທດ, ກະຊວງສາທາລະນະສຸກ, ຫ້ອງການກະຊວງສາທາລະນະສຸກ, ນ້ຳສະອາດ ແລະ ສຸຂະອະນາໄມສິ່ງແວດລ້ອມ, ຮອງເຈົ້າເມືອງສອງເມືອງເປົ້າໝາຍ, ພະແນກການ, ຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ພະນັກງານອົງການແຄນານາຊາດປະຈຳ ສປປ ລາວ ເຂົ້າຮ່ວມ. ໃນພິທີຕາງໜ້າຈາກພະແນກການຕ່າງປະເທດແຂວງຜົ້ງສາລີ ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງການຕ່າງປະເທດ ເລກທີ 2952 ຕປທ ຈສກ 3 ນະຄອນຫຼວງວຽງຈັນ ວັນທີ 22 ພຶດສະພາ 2025 ວ່າດ້ວຍການອະນຸມັດຮັບຮອງເອົາໂຄງການ. ຈາກນັ້ນຕາງໜ້າໃຫ້ອົງການແຄນານາຊາດປະຈຳ ສປປ ລາວ ສະເໜີຈຸດປະສົງ ເຊິ່ງໂຄງການນີ້ມີຈຸດປະສົງເພື່ອປັບປຸງການເຂົ້າເຖິງແຫຼ່ງນ້ຳສະອາດແບບຍືນຍົງ ທີ່ສາມາດສະໜອງໄດ້ຕະຫຼອດປີ ສຳລັບຊຸມຊົນໃນເຂດຫ່າງໄກສອກຫຼີກ ແລະ ເຂດທີ່ມີຄວາມສ່ຽງຕໍ່ຜົນກະທົບຈາກການປ່ຽນແປງສະພາບດິນຟ້າອາກາດ ຢູ່ເມືອງໃໝ່ ແລະ ເມືອງສຳພັນ ເປັນໄລຍະ 5 ປີ, ຈະໄດ້ຈັດຕັ້ງປະຕິບັດຈົນເຖິງວັນທີ 30 ກັນຍາ 2028. ໂດຍວຽກງານຂອງໂຄງການນີ້ແມ່ນໄດ້ສອດຄ່ອງກັບເປົ້າໝາຍຍຸດທະສາດແຫ່ງຊາດ ກ່ຽວກັບຄວາມປອດໄພດ້ານນ້ຳ, ສາທາລະນະສຸກ ແລະ ການປັບຕົວກັບການປ່ຽນແປງສະພາບດິນຟ້າອາກາດ. ໂຄງການນີ້ຈະສຸມໃສ່ຈັດຕັ້ງປະຕິບັດບັນດາກິດຈະກຳຫຼັກຄື ຮັບປະກັນໃຫ້ທຸກຄອບຄົວໃນຊຸມຊົນເປົ້າໝາຍໄດ້ຮັບການເຂົ້າເຖິງປະລິມານນ້ຳສະອາດຢ່າງພຽງພໍໃນລະດັບຄົວເຮືອນ, ສ້າງຕົວແບບລະບົບນ້ຳລິນທີ່ສະໜອງນ້ຳດື່ມສະອາດແບບຍືນຍົງໃຫ້ແກ່ຄົວເຮືອນໄດ້ຮັບການຈັດຕັ້ງປະຕິບັດ ແລະ ນຳໃຊ້, ສ້າງຄວາມອາດສາມາດແກ່ບ້ານ ແລະ ເມືອງເປົ້າໝາຍ ເພື່ອຮັບປະກັນຄວາມຍືນຍົງທາງດ້ານວິຊາການ, ສັງຄົມ ແລະ ສ້າງທາງເລືອກໃນການປັບຕົວຕໍ່ການປ່ຽນແປງຂອງສະພາບດິນຟ້າອາກາດ ດ້ວຍການສ້າງແຮງຈູງໃຈຂອງຊຸມຊົນໃນການປົກປັກຮັກສາປ່າຍອດແຫຼ່ງນ້ຳ, ການຂະຫຍາຍເນື້ອທີ່ປ່າໄມ້ ເພື່ອປະກອບສ່ວນເຂົ້າໃນການເຂົ້າເຖິງນ້ຳສະອາດແບບຍືນຍົງ. ຄາດວ່າຈະມີຜູ້ທີ່ໄດ້ຮັບຜົນກະທົບປະມານ 14,658 ຄົນ ຈາກ 15 ຊຸມຊົນບ້ານເປົ້າໝາຍຂອງໂຄງການ, ໂດຍກຸ່ມເປົ້າໝາຍຫຼັກແມ່ນແນໃສ່ແມ່ຍິງ ແລະ ເດັກນ້ອຍ. ນອກນັ້ນຍັງຈະມີປະຊາຊົນຈາກຊຸມຊົນອ້ອມຂ້າງໄດ້ຮັບຜົນກະທົບທາງອ້ອມຂອງໂຄງການ, ໂດຍຜ່ານການປັບປຸງເຂົ້າເຖິງນ້ຳສະອາດ ແລະ ຄວາມທົນທານຕໍ່ການປ່ຽນແປງຂອງສະພາບດິນຟ້າອາກາດ. ຈາກນັ້ນໄດ້ຮ່ວມກັນລົງນາມເຊັນບົດບັນທຶກຄວາມເຂົ້າໃຈ ໂຄງການສ້າງຄວາມເຂັ້ມແຂງໃນການເຂົ້າເຖິງນ້ຳສະອາດ ເພື່ອຄວາມທົນທານຕໍ່ການປ່ຽນແປງຂອງດິນຟ້າອາກາດ. ກະຊວງສາທາລະນະສຸກ ຕາງໜ້າໂດຍພະແນກສາທາລະນະສຸກແຂວງຜົ້ງສາລີ ຂຶ້ນເຊັນໂດຍທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງ, ຕາງໜ້າອົງການແຄນານາຊາດປະຈຳ ສປປ ລາວ ເຊັນໂດຍທ່ານນາງ ແກ້ວອຳພອນ ສຸວັນນະພູມ ຜູ້ອຳນວຍການອົງການແຄນານາຊາດປະຈຳ ສປປ ລາວ, ໂດຍຊ້ອງໜ້າຈາກທ່ານ ຄຳເຫຼັກ ໃຈອີສານ ຮອງເຈົ້າແຂວງແຂວງຜົ້ງສາລີ ພ້ອມດ້ວຍແຂກເຂົ້າຮ່ວມເປັນສັກຂີພິຍານ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ຄຳເຫຼັກ ໃຈອີສານ ຮອງເຈົ້າແຂວງຜົ້ງສາລີ ແລະ ທ່ານນາງ ແກ້ວອຳພອນ ສຸວັນນະພູມ ຜູ້ອຳນວຍການອົງການແຄນານາຊາດປະຈຳ ສປປ ລາວ ທັງສອງທ່ານໄດ້ຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ຕື່ມ ເພີ່ມທະວີໃນການລົງໃກ້ຊິດຕິດແທດ ແລະ ຕິດຕາມຊຸກຍູ້ການຈັດຕັ້ງປະຕິບັດກິດຈະກຳຂອງໂຄງການ ຢູ່ບັນດາບ້ານເປົ້າໝາຍ, ເມືອງເປົ້າໝາຍ ຢ່າງເປັນປົກກະຕິ, ເອົາໃຈໃສ່ກຳແໜ້ນບັນດາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບ, ກົດໝາຍ ແລະ ບັນດານິຕິກຳທີ່ກ່ຽວຂ້ອງ ໂດຍສະເພາະແມ່ນເນື້ອໃນບົດບັນທຶກທີ່ໄດ້ເຊັນຮັບຮອງກັນ ເພື່ອຈະໄດ້ຊີ້ນຳນຳພາຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ມີຜົນສຳເລັດ. ກຳແໜ້ນພາລະບົດບາດຂອບເຂດສິດ ແລະ ໜ້າທີ່ຂອງຕົນໃຫ້ເປັນອັນລະອຽດ, ຄົບຖ້ວນ, ຊັດເຈນ, ຍົກສູງຄວາມຮັບຜິດຊອບໜ້າທີ່ການເມືອງ, ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດວຽກງານ, ມີແບບແຜນການນຳພາທີ່ແທດເຖິງຕົວຈິງ, ມີກົນໄກການຄຸ້ມຄອງ ແລະ ອຳນວຍຄວາມສະດວກຕ່າງໆ, ເພີ່ມທະວີກົນໄກການປະສານງານທີ່ລົງລຽນ, ວ່ອງໄວ, ທັນການ ແລະ ມີລະບອບການລາຍງານສ່ອງແສງທີ່ແທດຕົວຈິງ, ມີການປະເມີນຜົນ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງໂຄງການຢ່າງເປັນປົກກະຕິຕໍ່ເນື່ອງ, ໃຫ້ການຮ່ວມໄມ້ຮ່ວມມື, ອຳນວຍຄວາມສະດວກໃຫ້ແກ່ຜູ້ປະສານງານຂອງໂຄງການ ແລະ ສືບຕໍ່ຍາດແຍ່ງແຫຼ່ງທຶນຈາກອົງການຈັດຕັ້ງສາກົນ ມາປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບໄດ້ຮັບການປັບປຸງດີຂຶ້ນເລື້ອຍໆ ແລະ ໄດ້ຮັບໝາກຜົນສູງ. ເພີ່ມທະວີໃນການສະຫຼຸບລາຍງານຜົນການຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການ ໃຫ້ຄະນະຊີ້ນຳໂຄງການຂັ້ນແຂວງ ແລະ ຂັ້ນເມືອງຮັບຊາບເປັນປົກກະຕິ ແລະ ເປັນເຈົ້າການໃນການຊີ້ນຳນຳພາຈັດຕັ້ງເຄື່ອນໄຫວກິດຈະກຳຂອງໂຄງການ ໃຫ້ໄປຕາມເນື້ອໃນບົດບັນທຶກຄວາມເຂົ້າໃຈທີ່ໄດ້ເຊັນຮ່ວມກັນ ແລະ ຖືກຕ້ອງຕາມກົດໝາຍລະບຽບການຂອງ ສປປ ລາວ ຢ່າງເຂັ້ມງວດ.